ສະບາຍດີທຸກຄົນ, ມື້ນີ້ເອົາວິທີເຮັດວຸ້ນນ້ຳຕານໝາກພ້າວໃສ່ກະທິມາຝາກ, ຫອມໆເລີຍທຸກຄົນ. ທຳອິດກໍເລີ່ມຈາກແຊ່ຜົງວຸ້ນກ່ອນ, ໃສ່ນ້ຳຫ້າຖ້ວຍຕວງ, ຜົງວຸ້ນສອງບ່ວງຕັກກິນ ແລ້ວກໍຄົນໃຫ້ມັນເຂົ້າກັນ, ແຊ່ປະໄວ້ປະມານ 10 ນາທີ. ມາກຽມຂອງສ່ວນກະທິ ກະມີໄຂ່ໜຶ່ງໜ່ວຍ, ຕີໃຫ້ມັນແຕກລະອຽດດີ. ແລ້ວກະໃສ່ນ້ຳກະທິໜຶ່ງຖ້ວຍຕວງ, ຕີໃຫ້ມັນເຂົ້າກັນອີກເທື່ອໜຶ່ງ. ພໍ 10 ນາທີຜ່ານໄປ ເຮົາກໍມາຄົນໝໍ້ວຸ້ນເຮົາ ແລ້ວກໍເປີດໄຟໃສ່ໄຟກາງເດີ້. ໝັ່ນຄົນແບບນີ້ໄປເລື້ອຍໆ ບໍ່ຕ້ອງປະເດີ້ ເພາະວ່າຄັນປະແລ້ວວຸ້ນມັນຊິນອນກົ້ນ. ຄົນໄປຄົນມາຈົນກວ່າວຸ້ນມັນເປື່ອຍໃຫ້ມັນເບິດ. ເວລາເຮົາຕັກຂຶ້ນມາຫາກເຫັນດອກມັນບໍ່ເປັນເມັດເປັນເມັດຫັ້ນນະ ເປັນໃສໆແບບນີ້ກໍສະແດງວ່າໄດ້ແລ້ວ. ພໍຜົງວຸ້ນເຮົາລະລາຍເບິດແລ້ວ ກໍໃສ່ນ້ຳຕານໝາກພ້າວ ໜຶ່ງກັບອີກໜຶ່ງສ່ວນສີ່ຖ້ວຍຕວງ, ເກືອໜຶ່ງສ່ວນສີ່ບ່ວງກາເຟ. ຄັນໃຜບໍ່ມີນ້ຳຕານໝາກພ້າວ ໃຫ້ປ່ຽນເປັນນ້ຳຕານແດງກໍໄດ້ເດີ້. ຄົນໄປກະວ່ານ້ຳຕານລະລາຍດີແລ້ວ ໃຫ້ຕື່ມສ່ວນຂອງນ້ຳກະທິລົງ ແລ້ວກະຄົນ ຄົນ ຄົນ. ບັດເວລາເຮົາເອົາລົງ ໃຫ້ມັນຄົນ ຄົນໃຫ້ມັນເຂົ້າກັນດີ ແລ້ວກະປະໄວ້. ປະໃຫ້ມັນຟົດຈັກ 2-3 ນາທີ. ແລ້ວກະປົງໝໍ້ໄປຖອກໃສ່ໃນຖາດ. ຖາດໂຕນີ້ແມ່ນຂ້ອຍໃຊ້ຖາດ 8 ຄູນ 8 ນິ້ວ, ຄວາມສູງແມ່ນ 1.5 ນິ້ວ, ແມ່ນພໍດີປັບເລີຍ. ຄັນມັນມີຟອດຂຶ້ນມາແນວນີ້ໃຫ້ຕັກອອກ, ມັນຈັ່ງເຮັດໃຫ້ວຸ້ນເຮົາງາມ. ແລ້ວກະປະໄວ້ຈົນໃຫ້ມັນເຢັນ, ຄັນວ່າມັນເຢັນນີ້ ແລ້ວກະເອົາໃສ່ຕູ້ເຢັນໄວ້ປະມານ 1 ຊົ່ວໂມງ. ແລ້ວກະມາຕັດ, ຕັດນ້ອຍຕັດໃຫຍ່ຕາມໃຈເລີຍເດີ້. ສ່ວນຂ້ອຍນີ້ຕັດປະມານ 2 ນິ້ວ. ໃຫ້ເປັນຕອນປະມານ 2 ນິ້ວ. ຫັ້ນເດ ແຊບເດ້ທຸກຄົນ, ລອງເຮັດເບິ່ງເດີ້. ຂອບໃຈເດີ້, ບາຍບາຍ.